ປຶ້ມສອນກີຕາຂັ້ນພື້ນຖານນີ້ ເຮົາໄດ້ຕັ້ງໃຈພິມອອກມາເພື່ອນ້ອງໆທີ່ມັກຮັກໃນການຫຼິ້ນກີຕາ, ຢາກຫຼິ້ນກີຕາເປັນແຕ່ບໍ່ຮູ້ຈະເລີ່ມຕົ້ນຮຽນແນວໃດ. ບາງຄົນຈັບກີຕາມາຫຼາຍປີກໍບໍ່ເກັ່ງ, ບໍ່ຮູ້ທາງເດີນຄອດ, ແກ້ເພງທົ່ວໄປກໍບໍ່ໄດ້, ເໝືອນມາເຖິງຈຸດທາງຕັນ. ເພາະເລື່ອງຄວາມຮູ້ພື້ນຖານບໍ່ມີເດ້. ບອກເລີຍວ່າຄວາມຮູ້ພື້ນຖານເປັນສິ່ງທີ່ສຳຄັນທີ່ສຸດທີ່ຂາດບໍ່ໄດ້ສຳລັບການເປັນມືກີຕາອາຊີບ. ຖ້າເຈົ້າມີພື້ນຖານແລ້ວ, ເຈົ້າກໍຈະສາມາດພັດທະນາທັກສະການຫຼິ້ນກີຕາແນວຂອງຕົວເອງໄດ້ຢ່າງໄວວາ ແລະ ເກັ່ງຂຶ້ນເລື້ອຍໆນະ. ສະນັ້ນ, ປຶ້ມຫົວນີ້ເໝາະສຳລັບຄົນທີ່ບໍ່ເຄີຍຈັບກີຕາມາກ່ອນ, ຈົນເຖິງຜູ້ທີ່ຫຼິ້ນກີຕາເປັນລະດັບໜຶ່ງແລ້ວ, ແຕ່ຍັງບໍ່ທັນເຂົ້າໃຈເລື່ອງພື້ນຖານດີປານໃດ. ກີຕາມັນເປັນເຄື່ອງດົນຕີທີ່ບໍ່ແມ່ນວ່າທຸກຄົນຈະສາມາດຫຼິ້ນເປັນ ແລະ ເກັ່ງທຸກຄົນໄດ້. ແຕ່ເບິ່ງຄົນທີ່ເກັ່ງໆແລ້ວ ເຈົ້າຈະເຫັນວ່າມັນເໝືອນງ່າຍດາຍ. ສະແດງວ່າມັນບໍ່ໄດ້ຍາກເກີນໄປ, ທຸກຄົນກໍສາມາດຮຽນໄດ້ເຊັ່ນກັນ. ຖ້າເຈົ້າຢາກຮຽນໃຫ້ໄດ້ ແລະ ໃຫ້ເກັ່ງ, ເຈົ້າຕ້ອງມີສາມຂໍ້ນີ້. ໜຶ່ງ, ຄວາມເຊື່ອ. ເຈົ້າຕ້ອງເຊື່ອວ່າຖ້າເຈົ້າຮຽນ, ເຈົ້າຈະຫຼິ້ນໄດ້ຢ່າງແນ່ນອນ. ສອງ, ມີວິໄນ. ແມ່ນເຈົ້າຕ້ອງຝຶກຫຼິ້ນໃຫ້ສະໝ່ຳສະເໝີ, ຢ່າງນ້ອຍວັນລະ 2 ຫາ 6 ຊົ່ວໂມງ, ຫຼາຍກວ່ານີ້ຍິ່ງດີ. ສາມ, ສະຫຼະເວລາກັບມັນ. ຢ່າຄິດວ່າຈະຫຼິ້ນເກັ່ງໂດຍທັນທີ, ອາດຈະໃຊ້ເວລາຝຶກຝົນປະມານ 6 ເດືອນຫາ 1 ປີຂຶ້ນໄປ, ຈຶ່ງຈະສາມາດຫຼິ້ນໄດ້ລະດັບພື້ນຖານ. ປຶ້ມຄູ່ມືສອນກີຕານີ້ຮຽນເຂົ້າໃຈງ່າຍ, ຮຽນແບບຫຍໍ້ ແລະ ເກັ່ງໄວ, ໃຜໆກໍຮຽນໄດ້. ລາຄາປຶ້ມແມ່ນ 300,000 ກີບຕໍ່ໜຶ່ງຫົວເດີ້, ແຕ່ວ່າເຈົ້າຈະໄດ້ຮັບສ່ວນຫຼຸດທັນທີ 100,000 ກີບ, ເປັນ 200,000 ກີບເນາະ ຕໍ່ໜຶ່ງຫົວ. ສະເພາະ 10 ຄົນທີ່ສັ່ງຊື້ກ່ອນເທົ່ານັ້ນເດີ້.